ອັນໃດທີ່ສະດວກສະບາຍກັບໂຕເຮົາ ເຮົາກະເຮັດໄປກ່ອນເນາະ ເພາະວ່າເມື່ອຍແລ້ວນະ. ຊິຫັກໂຫມຕົວເອງຫຼາຍ ມັນກໍບໍ່ດີສຳລັບໂຕເຮົາເນາະ. ນີ້ກໍຈະເປັນບໍລິເວນຫ້ອງທີ່ບ່າວເບ້ຢູ່ ກະຖືວ່າບໍ່ແພງເນາະ ເດືອນໜຶ່ງກໍປະມານ 1000 ກວ່າບາດເນາະ 1500 1600 ປະມານນີ້. ຄ່ານ້ຳຄ່າໄຟກໍປະມານ 200-300 ເນາະ ເພາະວ່າເຮົາ ອີກຢ່າງກະຄ່າໄຟກະອາດຈະບໍ່ແພງ ເພາະວ່າບ່າວເບ້ໃຊ້ອັນພັດລົມ ບ່າວເບ້ບໍ່ໄດ້ໃຊ້ແອຄືຫ້ອງອື່ນເນາະ ຫ້ອງອື່ນອາດຈະໃຊ້ແອ ແຕ່ບ່າວເບ້ກະເພື່ອຄວາມປະຢັດນັ້ນແຫຼະ ເພື່ອຄວາມປະຢັດຂອງເຮົາເອງ ເພາະວ່າອັນໃດທີ່ເຮົາຢູ່ໄດ້ ຫຼືວ່າມັນກະບໍ່ໄດ້ເດືອດຮ້ອນພໍປານໃດເນາະ ເຮົາກະຢູ່ໄດ້ ຢູ່ອາໄສຢູ່ໄດ້ ແບບວ່າພໍຢູ່ນັ້ນນະ ເຮົາກະບໍ່ຕ້ອງໃຊ້ກໍໄດ້ເນາະ. ອັນນີ້ເປັນຄວາມຄິດຂອງບ່າວເບ້ເນາະ ແຕ່ສຳລັບຜູ້ອື່ນເພິ່ນກະ ສະບາຍດີ ແລະ ສະຫວັດດີໝູ່ເພື່ອນພໍ່ແມ່ພີ່ນ້ອງປ້ອງປາຍເນາະ. ມື້ນີ້ມາພົບພໍ້ກັບບ່າວເບ້ຄືເກົ່າພີ່ນ້ອງເອີຍ. ຫຼັງຈາກທີ່ເລີກຈາກວຽກຈາກງານມາ ກໍພົບພໍ້ກັນອີກຄືເກົ່າຄືເດີມເນາະ ຊອຍເກົ່າຊອຍເດີມ ຊອຍທີ່ບ່າວເບ້ຍ່າງໄປທຳງານປະຈຳພີ່ນ້ອງເອີຍ. ຫຼັງຈາກທີ່ຊ່ວງນີ້ກໍບໍ່ຄ່ອຍມີເວລາທຳຄລິບເນາະ ຫຼັງຈາກທີ່ຫ່າງຫາຍໜ້າຫາຍຕາກັນໄປເຫິງພີ່ນ້ອງ ບໍ່ຄ່ອຍມີເວລາອັບເດດເນາະ ເພາະວ່າຊ່ວງນີ້ກໍເມື່ອຍ ເມື່ອຍນຳວຽກນຳງານນັ້ນແຫຼະ. ຕອນນີ້ກໍຢືນພັກເຊົາເມື່ອຍຢູ່ໃນຕົ້ນໂພເນາະ. ນີ້ຈະເປັນຊອຍທີ່ບ່າວເບ້ຍ່າງໄປເຮັດວຽກ ຊອຍນີ້ຍ່າງປະຈຳ ຍ່າງທຸກວັນເລີຍ ແຕ່ລະມື້ແຕ່ລະເດນີ້ກະໄປທຳງານເນາະ ຂອງບ່າວເບ້ກໍຄືຍ່າງໄປ ເພາະວ່າບໍ່ໄດ້ຂີ່ລົດອີ່ຫຍັງໂນ່ນນີ້ນັ້ນຫັ້ນນະ. ອີກຢ່າງກະມັນບໍ່ໄກກັນແດ່ ບ່ອນພັກກັບບ່ອນທຳງານ ນີ້ເດ້ ຊອຍ. ຕອນນີ້ກໍກຳລັງຊິຍ່າງເຂົ້າທີ່ພັກເນາະ ໃກ້ຊິຮອດລະ. ໂອ້ ມື້ນີ້ກໍເປັນມື້ໜຶ່ງອີກ ເມື່ອຍ ກວ່າຈະຜ່ານໄປແຕ່ລະມື້ແຕ່ລະເດນີ້ ໂອ້ຍ ມັນເປັນອີ່ຫຍັງທີ່ເມື່ອຍຄັກ. ຕອນນີ້ກໍຮອດຫ້ອງຮຽບຮ້ອຍລະ. ນີ້ຈະເປັນບໍລິເວນຫ້ອງທີ່ບ່າວເບ້ຢູ່ເນາະ ກະເປັນຕຶກສອງຊັ້ນ ສອງຊັ້ນ ບ່າວເບ້ຈະຢູ່ຊັ້ນລ່າງ ຢູ່ຫ້ອງແລກເລີຍເນາະ. ບໍລິເວນຫ້ອງກໍຖືວ່າໜ້າຢູ່ເນາະ ບໍ່ໜ້າກົວປານໃດ ຄືເກົ່າເນາະ. ແຕ່ລະມື້ແຕ່ລະເດ ຈັກຊິກິນຫຍັງພີ່ນ້ອງເອີຍ. ເລີກຈາກວຽກຈາກງານມາ ດຽວບ່າວເບ້ຂໍໂຕເຂົ້າຫ້ອງກ່ອນ. ຕອນນີ້ກໍເຂົ້າມາຮອດຫ້ອງເປັນທີ່ຮຽບຮ້ອຍເນາະ ຫຼັງຈາກທີ່ໄດ້ເດີນທາງມາຈາກທີ່ທຳງານກໍໃຊ້ເວລາບໍ່ເຫິງພີ່ນ້ອງ. ເມື່ອວານນີ້ບໍ່ແມ່ນວ່າບ່າວເບ້ຕາກຂ້າງໃນເນາະ ເພາະວ່າເມື່ອວານນີ້ຝົນຕົກ ຝົນຕົກ ຊັກຜ້າແລ້ວ ໄປປັ່ນແລ້ວ ກຳລັງຕາກ ເຄື່ອງກຳລັງແຫ້ງ ພໍດີຝົນຕົກ ກໍເລີຍໄດ້ເອົາມາຕາກຢູ່ຂ້າງໃນຫ້ອງເນາະ ເພາະວ່າບໍລິເວນຫ້ອງຂອງບ່າວເບ້ນີ້ ມັນບໍ່ຄ່ອຍມີບ່ອນຕາກຜ້າຕາກແພນັ້ນນະ ກໍເລີຍໄດ້ຕາກຢູ່ຂ້າງໃນ. ນີ້ບ່ອນຕາກເຄື່ອງ ຈະມີແຕ່ຂ້າງນອກນີ້ ດຽວໃຫ້ເບິ່ງ ຈະມີແຕ່ແບບນີ້ເນາະ. ມັນກໍເລີຍ ເວລາຝົນຕົກ ມັນກໍເລີຍສາດເຂົ້າມານີ້ ກໍເລີຍໄດ້ເອົາມາຕາກຢູ່ຂ້າງໃນຫ້ອງ. ດຽວບ່າວເບ້ກໍຊິເອົາໄປໃສ່ແດດແປັບໜຶ່ງ ມັນກໍແຫ້ງແລ້ວເນາະ ເພາະວ່າບ່າວເບ້ໄດ້ປັ່ນເອົາ ບໍ່ໄດ້ຊັກມືນັ້ນນະ. ເພາະວ່າແຕ່ລະເທື່ອ ຫຼືວ່າເມື່ອກ່ອນເນາະ ເມື່ອກ່ອນບ່າວເບ້ກໍຊັກເອງເນາະ ຊັກເອງ ຊັກຄູ່ມື້ຫັ້ນແຫຼະ ມື້ລະຊຸດສອງຊຸດ. ແຕ່ຊ່ວງນີ້ ໂອ້ ສຽງລົດຜ່ານ ແຕ່ຊ່ວງນີ້ຍາກນຳວຽກນຳງານຫຼາຍ ກໍເລີຍບໍ່ມີເວລາມານັ່ງຊັກຜ້າຊັກແພນັ້ນນະ. ອີກຢ່າງກໍເຮັດງານເມື່ອຍແລ້ວ ນີ້ກໍບໍ່ຢາກມາເສຍເວລານັ່ງຊັກຜ້າຊັກແພ ເຮົາກະ ອັນໃດທີ່ສະດວກສະບາຍກັບໂຕເຮົາ ເຮົາກະເຮັດໄປກ່ອນເນາະ ເພາະວ່າເມື່ອຍແລ້ວນະ ຊິຫັກໂຫມຕົວເອງຫຼາຍ ມັນກໍບໍ່ດີສຳລັບໂຕເຮົາເນາະ. ນີ້ກໍຈະເປັນບໍລິເວນຫ້ອງທີ່ບ່າວເບ້ຢູ່ ກະຖືວ່າບໍ່ແພງເນາະ ເດືອນໜຶ່ງກໍປະມານ 1000 1000 ກວ່າບາດເນາະ 1500 1600 ປະມານນີ້. ຄ່ານ້ຳຄ່າໄຟກໍປະມານ 200-300 ເນາະ ເພາະວ່າເຮົາ ອີກຢ່າງກໍຄ່າໄຟກໍອາດຈະບໍ່ແພງ ເພາະວ່າບ່າວເບ້ໃຊ້ອັນພັດລົມ ບ່າວເບ້ບໍ່ໄດ້ໃຊ້ແອຄືຫ້ອງອື່ນເນາະ ຫ້ອງອື່ນອາດຈະໃຊ້ແອ ແຕ່ບ່າວເບ້ກະເພື່ອຄວາມປະຢັດນັ້ນແຫຼະ ເພື່ອຄວາມປະຢັດຂອງເຮົາເອງ ເພາະວ່າອັນໃດທີ່ເຮົາຢູ່ໄດ້ ຫຼືວ່າມັນກະບໍ່ໄດ້ເດືອດຮ້ອນພໍປານໃດເນາະ ເຮົາກະຢູ່ໄດ້ ຢູ່ອາໄສຢູ່ໄດ້ ແບບວ່າພໍຢູ່ນັ້ນນະ ເຮົາກະບໍ່ຕ້ອງໃຊ້ກໍໄດ້ເນາະ. ອັນນີ້ເປັນຄວາມຄິດຂອງບ່າວເບ້ເນາະ ແຕ່ສຳລັບຜູ້ອື່ນເພິ່ນກະອາດຈະຫາຄວາມສະດວກສະບາຍເນາະ ກະແລ້ວແຕ່ໃຜມັນເນາະ. ເຮົາກະເວົ້າງ່າຍໆກໍຄື ສຳລັບໂຕຂອງບ່າວເບ້ນີ້ ສິ່ງໃດທີ່ປະຢັດໄດ້ເຮົາກະປະຢັດ ເຮົາກະບໍ່ຟຸມເຟືອຍນັ້ນນະ ເພາະວ່າເຮົາມາທຳງານນີ້ ເຮົາກະຕ້ອງຢາກມີເງິນເກັບຢູ່ແລ້ວເນາະ ກະຢາກເກັບ ຢາກຟ້າວເມືອສ້າງສາ ຫຼືວ່າຕອນນີ້ເຮົາກະມີເຫື່ອມີແຮງ ເຮົາກະຟ້າວເກັບ ຟ້າວທຳ ແລ້ວກະເພື່ອອະນາຄົດຂອງເຮົາເອງນັ້ນແຫຼະເນາະ. ລາຍໃຫຍ່ຫາເນາະພີ່ນ້ອງເນາະ. ນີ້ແຫຼະ ດຽວຊິເອົາເຄື່ອງອອກໄປຕາກຢູ່ຂ້າງນອກກ່ອນ ຕາກແປັບດຽວດຽວມັນກະແຫ້ງ. ນີ້ແຫຼະ ມັນກະ ເພາະວ່າອີກຢ່າງບໍລິເວນຕາກຜ້າຂອງບ່າວເບ້ມັນກະຈະປະມານນີ້ ເວລາຝົນຕົກນີ້ ເວລາຝົນຕົກ ເພາະວ່າຝົນມັນຈະສາດເຂົ້າມານະ ເຮົາກະຕ້ອງມາຕາກຢູ່ຂ້າງໃນຫ້ອງ. ອີກຢ່າງບ່າວເບ້ກະເອົາໄປປັ່ນມາແລ້ວເນາະ ກະຖືວ່າບໍ່ແພງເດ້ພີ່ນ້ອງ ໄປປັ່ນເຄື່ອງແຕ່ລະເທື່ອກະຖືວ່າສະອາດຢູ່ ກະຄັ້ງລະ 40 ບາດເນາະ. ກະຫາຄວາມສະດວກສະບາຍໃສ່ອັນໂຕເອງແດ່ ແລ້ວກະເພື່ອແບ່ງເບົາເຫື່ອແຮງນະເນາະ. ອີກຢ່າງທຸກມື້ນີ້ກະເມື່ອຍນຳວຽກນຳງານແດ່ ເມື່ອຍນຳວຽກນຳງານມາແລ້ວ ເຮົາກະຍັງຊິມານັ່ງຊັກຜ້າອີ່ຫຍັງນູ້ນນີ້ນັ້ນ ເພາະວ່າເຮົາຕ້ອງເຮັດຫຼາຍຢ່າງເນາະ. ອີກຢ່າງບາງທີເຮົາກະເມື່ອຍຈາກວຽກຈາກງານມາ ແລ້ວກະຫຼາຍຄົນອາດຈະຮູ້ເນາະ ເພາະວ່າຊ່ວງນີ້ກະບ່າວເບ້ກະບໍ່ຄ່ອຍໄດ້ລົງຄລິບ ກະຍ້ອນຍາກນຳວຽກນຳງານນັ້ນແຫຼະ ມັນເມື່ອຍເນາະ. ເພາະວ່າບາງທີນີ້ເລີກຈາກວຽກຈາກງານມານີ້ ມັນເມື່ອຍແລ້ວ ມັນຄິດຄອນເທັນອີ່ຫຍັງບໍ່ອອກ ບໍ່ຮູ້ວ່າຊິຖ່າຍອີ່ຫຍັງໃຫ້ເບິ່ງເນາະ. ຫຼາຍຄົນກໍຈົນຖາມວ່າ ບ່າວເບ້ເຊົາເຮັດຄລິບແລ້ວບໍ່ເນາະ ຄືອັນບໍ່ເຫັນລົງຄລິບອີ່ຫຍັງນູ້ນນີ້ນັ້ນເນາະ. ກໍຍັງເຮັດຄືເກົ່າ ແຕ່ວ່າຊ່ວງນີ້ກໍບໍ່ຄ່ອຍມີເວລາຊື່ໆ ເພາະຮ້ອນ. ມື້ນີ້ກໍຮູ້ສຶກຮ້ອນອົບເອົ້າເນາະ ເຫື່ອຈົນອອກ. ຄືເກົ່າຄືເດີມເນາະ ຜູ້ໃດທີ່ເຂົ້າມາແລ້ວກໍຝາກຕິດຕາມໃຫ້ກຳລັງໃຈແດ່ເດີພີ່ນ້ອງເດີ ຝາກຕິດຕາມໃຫ້ກຳລັງໃຈຄືເກົ່າຄືເດີມ. ດຽວບ່າວເບ້ກໍຊິມາອັບເດດລົງເລື້ອຍໆເນາະ ອັບເດດອັນລົງເລື້ອຍໆນັ້ນແຫຼະ ແຕ່ກໍຝາກໃຫ້ກຳລັງໃຈຄືເກົ່ານີ້ແຫຼະພີ່ນ້ອງເອີຍ. ຫຼາຍຄົນກະຄືຖາມບ່າວເບ້ເນາະ ບ່າວເບ້ເຈົ້າຄືຍັງບໍ່ເມືອບ້ານຢູ່ ເຮືອນຊານກະແລ້ວລະ ອີ່ຫຍັງນູ້ນນີ້ນັ້ນເນາະ. ຫຼາຍຄົນກະມີຄຳຖາມແບບນີ້ເນາະ ດຽວບ່າວເບ້ຊິມາເລົ່າໃຫ້ຄລິບໜ້າເນາະ ວ່າຍ້ອນຫຍັງເຮົາຈັ່ງບໍ່ຢາກກັບໃນຕອນນີ້ນັ້ນນະ. ເພາະວ່າຫຼາຍຄົນທີ່ຢູ່ທາງບ້ານອາດຈະຮູ້ເນາະວ່າ ສະຖານະການບ້ານເມືອງເປັນແນວໃດ ຫຼືວ່າການເປັນຢູ່ທາງບ້ານເຮົາເປັນແນວໃດເນາະ. ສຳລັບຄົນທີ່ຢູ່ບ້ານອາດຈະຮູ້ດີ ແຕ່ສຳລັບເຮົານີ້ ເຮົາກະບໍ່ຮູ້ ແບບວ່າບໍ່ຮູ້ຫຼາຍນັ້ນນະ ເວົ້າງ່າຍໆ ພາສາບ້ານເຮົາກໍຄືບໍ່ຮູ້ເລື່ອງລາວທາງບ້ານຫຼາຍເນາະ. ກໍເຮົາກໍມີແຕ່ມາອາໄສຢູ່ບ້ານເພິ່ນ. ຕອນນີ້ກໍຖ້າວ່າມີເວລາຫາເງິນຫາຄຳກໍຫາເງິນຫາຄຳໄປກ່ອນເນາະ. ຖ້າວ່າເກັບເງິນຕັ້ງຫຼັກຕັ້ງໂຕໄດ້ມື້ໃດ ຄ່ອຍວ່າກັນ ຄ່ອຍກັບໄປຢູ່ບ້ານເຮົາເນາະ. ບ້ານເຮົາກະສ່ຳບ້ານເຮົານັ້ນແຫຼະພີ່ນ້ອງເອີຍ ກະບໍ່ຕ້ອງອີ່ຫຍັງມາກມາຍດອກ ມີຢູ່ມີກິນກະອີ່ຫຍັງເກາະ ເຂົາວ່າພໍຢູ່ເນາະ ພໍຢູ່. ຖ້າວ່າສຳລັບໂຕເຮົາຕອນນີ້ເນາະ ຖ້າວ່າເມືອຕອນນີ້ເຮົາກະບໍ່ຮູ້ວ່າຊິເຮັດອີ່ຫຍັງກ່ອນເນາະ. ອີກຢ່າງກະເຮົາກະເງິນກະຍັງບໍ່ຫຼາຍແດ່ ຖ້າວ່າໃຫ້ເມືອຕອນນີ້ກະຊິເມືອໃຊ້ເງິນຊື່ໆນະ ເອົາເວົ້າງ່າຍ ຊິເມືອໃຊ້ເງິນຊື່ໆ. ໂອ້ ອາດຈະມີແສງໄຟສະທ້ອນນະພີ່ນ້ອງເດີ. ດຽວນະ ຕັ້ງກ້ອງກ່ອນ. ຕັ້ງກະຕັ້ງກັນຢູ່ໃນອັນປັກໄຟເດ້ພີ່ນ້ອງເອີຍ. ບ່າວເບ້ກະ ດຽວກະຈົບຄລິບແລ້ວ ບ່າວເບ້ຊິເອົາຂອງອອກໄປຕາກ ໄປຕາກອັນໃສ່ແດດໜ້ອຍໜຶ່ງ ກະເສັດແລ້ວກະຊິໄດ້ອາບນ້ຳພັກຜ່ອນນອນ ເພາະວ່າມື້ນີ້ຮູ້ສຶກວ່າປວດຫົວບໍ່ສະບາຍປານໃດ. ເມື່ອຍ ເມື່ອຍແຮງເດ້ ແຕ່ລະມື້ແຕ່ລະເດນີ້ ກວ່າຈະຜ່ານໄປໄດ້ນີ້ ໂອ້ຍ ມັນເປັນອີ່ຫຍັງທີ່ເມື່ອຍເດ້ພີ່ນ້ອງເອີຍ ກວ່າຈະໄດ້ເງິນເພິ່ນມາແຕ່ລະກີບແຕ່ລະບາດ ເວລາຫາມານີ້ຍາກຄືຫຍັງນີ້ ເວລາເຮົາໃຊ້ນີ້ນະ ງ່າຍຄັກ. ໂອເຄເນາະພີ່ນ້ອງເນາະ ຈັ່ງໃດກໍຝາກຕິດຕາມໃຫ້ກຳລັງໃຈຄືເກົ່າຄືເດີມເດີພີ່ນ້ອງເດີ. ໄວ້ເຈີກັນໃໝ່ຄລິບໜ້າ. ສຳລັບຄລິບນີ້ ຜູ້ໃດທີ່ເຂົ້າມາຕິດຕາມຮັບຊົມ ຫຼືວ່າຜູ້ໃດທີ່ເຂົ້າມາໃຫ້ກຳລັງໃຈ ຂໍໃຫ້ທຸກທ່ານລ່ຳໆລວຍໆເນາະ. ສະພາບຢູ່ໃນຫ້ອງອາດຈະຮົກແດ່ເນາະ ເພາະວ່າຫາກໍເລີກຈາກວຽກຈາກງານມານະ ຍັງບໍ່ໄດ້ເກັບມ້ຽນອີ່ຫຍັງໂນ່ນນີ້ນັ້ນ ເພາະວ່າເຮົາລົງງານຄ່ອນຂ້າງຈະເດິກເນາະ ເຮົາກໍບໍ່ມີເວລາເກັບ. ເຮົາຕື່ນຂຶ້ນມາ ເຮົາອາບນ້ຳແຕ່ງຕົວແລ້ວ ເຮົາກໍລົງໄປທຳງານ ກໍບໍ່ມີເວລາມາເກັບກວາດຫ້ອງດອກເນາະ. ຄັບ ພຸ້ນແຫຼະ ຈົບຄລິບນີ້ແລ້ວພຸ້ນລະ ຈັ່ງຊິເກັບກວາດຫ້ອງ. ໂອເຄພີ່ນ້ອງ ໄວ້ເຈີກັນໃໝ່ຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ.